ຕອນນີ້ເຮົາກໍມາຮອດແລ້ວພີ່ນ້ອງ ເປັນບ່ອນບໍລິເວນທີ່ວ່າເຊີນພະເວດເຂົ້າເມືອງເນາະ. ດຽວແປັບໜຶ່ງກໍຊິໄດ້ເຂົ້າໄປສູ່ທາງວັດ ແລ້ວກໍແຫ່ອ້ອມຫໍແຈກອີກສາມຮອບພີ່ນ້ອງ. ຕອນນີ້ກໍກຳລັງ ພະເວດກຳລັງເຂົ້າເມືອງພີ່ນ້ອງເນາະ. ມາເດີ ໄດ້ເວລາແລ້ວພີ່ນ້ອງ ເຊີນພະເວດເຂົ້າເມືອງບາດ. ແຫ່ເຂົ້າວັດພີ່ນ້ອງ. ຕອນນີ້ກໍກຳລັງອອກມາຈາກທີ່ວ່າບ່ອນເຮົາເຊີນພະເວດເນາະ ກຳລັງຊິເຂົ້າວັດ. ນີ້ກໍເປັນຂະບວນ ອັນ ກອງອີ່ຕຸ້ມພີ່ນ້ອງ. ຂໍເບິ່ງກ່ອນແປັບໜຶ່ງ. ຍ່າງອ້ອມໄປພຸ້ນໄປ. ຂະໜົມນະຊາຍ. ຕອນນີ້ກໍກຳລັງແຫ່ອ້ອມຫໍແຈກຢູ່ພີ່ນ້ອງ ໜ້າຈະ ອັນ ອ້ອມຫໍແຈກຢູ່ຈັກ ອັນ ປະມານສາມຮອບພຸ້ນແຫຼະເນາະ ຊິໄດ້ ອັນ ອອກໄປເບິ່ງ ອັນ ພິທີການຈູດບັ້ງໄຟພີ່ນ້ອງ. ເບິ່ງຢູ່ນີ້ແລ້ວ ຈັກໜ້ອຍຈະອອກໄປ ເຂົາເຈົ້າຍ່າງອ້ອມຫໍແຈກໄດ້ສາມຮອບ. ມ້າພີ່ນ້ອງ ຂະບວນການແຫ່ຊ້າງແຫ່ມ້າເນາະ. ອ້ອມຫໍແຈກກໍຄືກັນ ອັນທີ່ວ່າເຊີນພະເວດເຂົ້າເມືອງແລ້ວກໍແຫ່ອ້ອມຫໍແຈກສາມຮອບເນາະ ອ້ອມຫໍແຈກສາມຮອບ ແລ້ວກໍຊິເປັນການແຫ່ອອກໄປທາງຫ້າງບັ້ງໄຟພຸ້ນແຫຼະພີ່ນ້ອງ ແລ້ວກໍໄປຈູດບັ້ງໄຟຕໍ່ເນາະ. ມື້ແລງກໍມີອັນດົນຕີເດີພີ່ນ້ອງ ມີລຳວົງມື້ແລງເນາະ. ຍ່າງ ຍ່າງ ມາໂຊນ ມາໂຊນ ຍ່າງໄວ ຕອນນີ້ກໍອ້ອມຫໍແຈກຄົບສາມຮອບເລີຍພີ່ນ້ອງ ກໍເປັນການເອົາຊ້າງເອົາມ້າເຂົ້າໄປລຽນໄວ້ໃນກຸຕິເນາະ. ຮຽບຮ້ອຍພີ່ນ້ອງ ຄົບສາມຮອບເນາະ. ຕອນນີ້ກໍຄົບສາມຮອບຮຽບຮ້ອຍແລ້ວ ຕອນນີ້ກໍຊິເປັນການຈູດບັ້ງໄຟເດ້ບັດນີ້ພີ່ນ້ອງເອີຍ ເປັນການໄປເບິ່ງຈູດບັ້ງໄຟເນາະ. ໂອ້ ຄົນຫຼາຍພີ່ນ້ອງ ຄົນເຕັມວັດເລີຍ. ຮອບສຸດທ້າຍແລ້ວ ຄົນເຕັມວັດພີ່ນ້ອງເອີຍ ຄົນຫຼາຍຄັກ. ບຸນພະເວດບັດນີ້ແຫຼະພີ່ນ້ອງເອີຍ ບຸນໃຫຍ່ ເປັນບຸນອັນມະຫາຊາດເນາະ ໃຜກໍຢາກມາຮ່ວມງານເນາະພີ່ນ້ອງເນາະ. ຄົນກໍຊິຫຼວງຫຼາຍຄືແບບນີ້ແຫຼະພີ່ນ້ອງ ໄດ້ບຸນໄດ້ກຸສົນນຳກັນໝົດສູ່ຜູ້ສູ່ຄົນເນາະ. ນີ້ກໍເປັນຂະບວນຟ້ອນພີ່ນ້ອງ. ຕອນນີ້ບັ້ງໄຟກໍທະຍອຍອອກມາເບິດເລີຍພີ່ນ້ອງເນາະ ບໍ່ຫຼາຍປານໃດເດ້ພີ່ນ້ອງເອີຍເນາະ. ຕອນນີ້ກໍກຳລັງທະຍອຍຈູດຢູ່ພີ່ນ້ອງ. ບ່ອນຫ້າງມັນກໍຊິລົມແດ່ຈັກໜ້ອຍເນາະ. ອັນນີ້ກໍຄືບໍລິເວນທີ່ວ່າມີການຈູດບັ້ງໄຟພີ່ນ້ອງ. ບັ້ງໄຟບໍ່ຫຼາຍປານໃດພີ່ນ້ອງ ໜ້າຈະປະມານ 20 ບັ້ງເນາະ ຫຼືວ່າປະມານ 20 ນີ້ແຫຼະ. ນີ້ບັ້ງນ້ອຍໆ